ຍິນຂ່າວແວ່ວໆວ່າກຸ່ມບິກໄບຈະເດີນທາງໄປທິເບດ ແລະ ໂຊກດີທີ່ປະສານມາຫາ ແລະ ຊວນແຈມທຣິບ. ທີ່ໝູ່ຮັກແພງ ຮູ້ຈັກກັນມາຫຼາຍສິບປີ, ແຕ່ມາເລີ່ມສະໜິດສະໄໝແລ່ນອັດຕະປືຜົ້ງສາລີ ແລະ ຮ່ວມແລ່ນລະດົມທຶນວຽງຈັນຫຼວງພະບາງຫຼາຍທຣິບ. ກີເປັນຄົນທີ່ມັກແລ່ນເປັນຊີວິດຈິດໃຈ, ມີວິໄນສູງ ແລະ ອີກສິ່ງໜຶ່ງທີ່ເພິ່ນມັກກວ່າແລ່ນ ກໍແມ່ນການບິດສອງລໍ້ເລາະ. ສະໜິດວ່າອັນດັບຕົ້ນໆຂອງເມືອງລາວ, ອອກທຣິບປີໜຶ່ງຫຼາຍຄັ້ງ. ຂ້ອຍຕອບແບບບໍ່ຄິດຍາວເລີຍ, ເພາະທິເບດເບສແຄມແມ່ນຄວາມຝັນມາຕັ້ງດົນແລ້ວ. ຍິ່ງຕ້ອງບິດສອງລໍ້ໄປອີກ, ໂອ້ ຄວາມຝັນເລີຍລະ. ສະນັ້ນ Indy Explorer EP ນີ້ ຈະພາທ່ານໄປບິດສອງລໍ້, ຊົມຄວາມງາມ, ການຜະຈົນໄພ, ຄວາມໜາວ, ຄວາມສູງ. ຈະເປັນແນວໃດນັ້ນ, ລຸຍນຳກັນເລີຍ. ພວກເຮົາເດີນທາງອອກຈາກນະຄອນຫຼວງວຽງຈັນ, ຜ່ານດ່ານພູດູ່ ແລະ ຕັດທາງພາກເໜືອຂອງໄທໄປຍັງຊຽງຂອງ, ຊຶ່ງແມ່ນເສັ້ນທາງທີ່ຕັດໄປເຖິງບໍ່ແກ້ວໃກ້ທີ່ສຸດ, ແຕ່ກໍໃຊ້ໄລຍະທາງເກືອບ 700 ກິໂລແມັດ. ພັກໜຶ່ງຄືນ ໂດຍພົບກັບທີມຊັບພອດຈາກປະເທດໄທ ແລະ ປຶກສາຫາລືກັນກ່ຽວກັບການເດີນທາງທີ່ຈະເກີດຂຶ້ນໃນອີກ 25 ວັນຂ້າງໜ້າ. ວ້າວ ເປັນການຂີ່ລົດຈັກທີ່ຍາວທີ່ສຸດຂອງຂ້ອຍ. ພວກເຮົາເປີດສາກການເດີນທາງຈາກຊຽງຂອງ, ຂ້າມຂົວມິດຕະພາບຊຽງຂອງ-ບໍ່ແກ້ວ, ຂົວມິດຕະພາບແຫ່ງທີ 5, ແລ່ນຕາມທາງເລກ 3 ຫຼື ຫຼາຍຄົນຮູ້ໃນນາມອາຊຽນໄຮເວ, ຕັດໄປຫຼວງນ້ຳທາ ເພື່ອອອກໄປບໍ່ເຕັນ. ເສັ້ນທາງດີໝົດເນາະ, ພວກເຮົາແຊວກັນຕະຫຼອດເສັ້ນທາງເພື່ອແກ້ຄຽດ. ຈິງໆ ຖ້າຈະຄິດໃນແງ່ດີ, ທາງແບບນີ້ຖ້າຢູ່ບ້ານເພິ່ນຕ້ອງຈ່າຍເງິນຂີ່, ບ້ານເຮົາບໍ່ຍາກ, ຂີ່ຟຣີໆ. ບໍ່ບອກກໍຮູ້ວ່ານີ້ແມ່ນປະເທດຈີນແລ້ວ. ສິບສອງປັນນາຂໍຕ້ອນຮັບ. ກົດຢູ່ປະເທດຈີນ ສຳລັບໄບເກີ ຕ້ອງມາເຮັດໃບຂັບຂີ່ຄືນໃໝ່ເປັນພາສາຈີນ, ໃບທະບຽນຄືນໃໝ່ເປັນພາສາຈີນ ແລະ ມີການແນະນຳກ່ຽວກັບເລື່ອງການຂັບລົດ, ກົດຈະລາຈອນ ເພື່ອຄວາມປອດໄພ ແລະ ຫຼີກລ່ຽງອຸບັດຕິເຫດ. ໄປກັນເລີຍ! ຫູ ສະອອນຫຼາຍບ້ານເພິ່ນ, ທາງໂຄດດີ. ການເດີນທາງຄັ້ງນີ້ ເປົ້າໝາຍຫຼັກຂ້ອຍແມ່ນທິເບດ, ແຕ່ຂອງແຖມທີ່ໄດ້ມາລະຫວ່າງທາງທີ່ເຮົາພົບເຫັນຕະຫຼອດການເດີນທາງ 4,000 ຫຼັກ, ໄຕ່ຈາກລະດັບສູງຈາກ 600 ກວ່າແມັດ ຂຶ້ນໄປຈົນເຖິງ 3,000 ກວ່າແມັດ. ຈາກບໍ່ຫານມາສິບສອງປັນນາ, ຂຶ້ນມາຕາລີ, ລີຈຽງ, ແຊງກຣີລາ, ເຂົ້າໄປຈົນຮອດເຂດທິເບດ, ເຊິ່ງແນ່ນອນ ເອກະສານຕ້ອງພ້ອມ, ຮ່າງກາຍຕ້ອງພ້ອມ. ຈາກເສັ້ນທາງດ່ວນຍົກລະດັບ ຜ່ານຫຼາຍອຸບໂມງທີ່ຖືກພັດທະນາຂຶ້ນແບບອະພິມະຫາອະລັງການ, ທີ່ມີທິວທັດທຳມະຊາດລະຫວ່າງທາງທີ່ງົດງາມບໍ່ຊ້ຳເກົ່າຂອງພູມິປະເທດທີ່ຄ່ອຍໆປ່ຽນໄປຕາມຄວາມສູງ ເພື່ອກ້າວເຂົ້າຫາທິເບດທີ່ນອນຢູ່ໃນເຂດເທືອກເຂົາຫິມາໄລ. ມື້ນີ້ແມ່ນມື້ທີ່ທຳອິດເນາະ, ເພາະວ່າມື້ວານນີ້ ບໍ່ໄລ່ມື້ວານ ເພາະມື້ວານນີ້ຂ້າມມາຈາກໄທ, ໄທມາລາວ, ລາວມາຈີນ. ແຕ່ມື້ນີ້ຊິເປັນມື້ທຳອິດທີ່ເຮົາຈະຂີ່ລົດໄປຕາລີ, ມັນຂັບລົດປະມານ 600 ຫຼັກ. ແຕ່ຈຸດດີຈຸດໜຶ່ງກໍຄືຢູ່ເມືອງຈີນນີ້ ລົດເຮົານີ້ສາມາດເລັ່ງໄດ້ຄວາມໄວຄ່ອນຂ້າງສູງ, ແລ່ນຢູ່ໄຮເວຕະຫຼອດ. ເຮົາ ຖ້າເຮົາມານຳທົວ ແມ່ນເຮົາແລ່ນໄດ້ໄຮເວ ແຕ່ຄວາມໄວນີ້ກະ ທຳມະດາເພິ່ນກຳນົດໄວ້ 120 ແຕ່ວ່າທາງມາແຊວເຂົາເຈົ້າກໍພາໄປຄ່ອນຂ້າງໄກ. ພວກເຮົາທຸກຄົນຕ່າງກໍອຶ້ງຕໍ່ການພັດທະນາຂອງປະເທດຈີນ. ສົມແລ້ວທີ່ເພິ່ນເປັນປະເທດມະຫາອຳນາດ, ຖະໜົນຫົນທາງແມ່ນບໍ່ມີບ່ອນຕິ, ກະບໍ່ແປກທີ່ເພິ່ນພັດທະນາຂະໜາດນີ້. ພະນັກງານນຳທ່ຽວທີ່ມານຳອະທິບາຍວ່າ ການພັດທະນານີ້ແມ່ນເກີດຂຶ້ນໃນໄລຍະບໍ່ຮອດ 20 ປີ. ຂ້ອຍສັງເກດເຫັນວ່າໃນບັນດາແຫຼ່ງທ່ອງທ່ຽວຕ່າງໆ ໄດ້ມີການບໍລິຫານຈັດການ, ການຈັດສັນທີ່ເປັນລະບຽບແບບມືອາຊີບ, ບັນດາເສດຂີ້ເຫຍື້ອແມ່ນເກືອບບໍ່ເຫັນ. ນັກທ່ອງທ່ຽວທີ່ມາທ່ຽວກໍຖິ້ມເປັນລະບຽບ, ບໍ່ຖິ້ມຊະຊາຍ, ຊຶ່ງເບິ່ງແລ້ວຄ່ອນຂ້າງແຕກຕ່າງກັບນັກທ່ອງທ່ຽວຈີນບາງກຸ່ມທີ່ມາທ່ຽວບ້ານເຮົາ. ຕາມເບິ່ງນີ້ກົດກໍຄືຊິເຂັ້ມສົມຄວນ. ສະອອນນັກທ່ອງທ່ຽວ ຫຼັກໆກໍແມ່ນຄົນຈີນ. ແນວນີ້ເອົາແຕ່ນັກທ່ອງທ່ຽວພາຍໃນກໍເຫຼືອເຟືອແລ້ວ. ຕົວເມືອງເກົ່າ ເຊັ່ນ ຕ້າລີ ລີຈຽງ ມີປະຫວັດສາດຍາວນານມາຫຼາຍພັນປີ ແລະ ຖືກຮັກສາໄວ້ເປັນຢ່າງດີ. ຊ້ຳບໍ່ໜຳຍັງຖືກຮັບຮອງໃຫ້ເປັນມໍລະດົກໂລກ. ໂອ້ ບ້ານເພິ່ນນີ້ຮຸ່ງເຮືອງມາໄດ້ຫຼາຍພັນປີແລ້ວ. ຈາກຮ່ອງຮອຍຫຼາຍໆຢ່າງ, ສິ່ງປຸກສ້າງທີ່ພວກເຮົາເຫັນ. ຄວາມຫຼາກຫຼາຍຂອງຊົນເຜົ່າ, ອາຫານຫຼາກຫຼາຍ ແລະ ມີເອກະລັກທີ່ແຕກຕ່າງ. ພູເຂົາມັງກອນຍົກທີ່ມີຄວາມສູງ 5,000 ກວ່າແມັດ, ຊຶ່ງນັກທ່ອງທ່ຽວລາວຜູ້ໃດທີ່ຢາກສຳຜັດຫິມະ ແມ່ນບໍ່ຈຳເປັນຕ້ອງເດີນທາງໄປເຖິງຢູໂຣບ. ບວກກັບການສະແດງທີ່ສຸດອະລັງການ. ກະເສຍດາຍຢູ່, ເປົ້າໝາຍເຮົາແມ່ນທິເບດ ແລະ ເອເວີເຣັສ. ເວລາບໍ່ອະນຸຍາດໃຫ້ພວກເຮົາຢຸດສຳຜັດມັນແບບອີ່ມໆ. ຊຶ່ງທຣິບຄັ້ງນີ້ພວກເຮົາເລືອກບາງຈຸດແວ່ທີ່ສຳຄັນ. ຫຼັກໆກໍແມ່ນຕື່ນເຊົ້າມາບິດ, ຮອດຕອນແລງນອນ, ມື້ຕໍ່ໄປເດີນທາງຕໍ່. ແຕ່ກໍໂຊກດີທີ່ວິວລະຫວ່າງທາງມັນໂຄດອະລັງການ, ຊະນິດທີ່ວ່າບໍ່ຢາກມອດຊັດເຕີເລີຍ. ກັບລະດັບຄວາມສູງທີ່ພວກເຮົາໄຕ່ຂຶ້ນເທື່ອລະໜ້ອຍ, ຄວາມໜາວຄ່ອຍໆຄານເຂົ້າມາ, ທາງໂຄ້ງເລີ່ມຫຼາຍຂຶ້ນ, ອອກຊີເຈນເລີ່ມໜ້ອຍລົງ. ເຖິງພວກເຮົາຈະກຽມໂຕປານໃດກໍຕາມ, ແຕ່ທຸກຄົນກໍເລີ່ມມີຄວາມກັງວົນ, ຕື່ນເຕັ້ນກັບຫິມະທີ່ຕົກລົງລະຫວ່າງທາງ, ຕື່ນເຕັ້ນກັບອຸນຫະພູມທີ່ລົດລົງ, ແຕ່ສ່ວນໃຫຍ່ຄວາມກັງວົນທັງຫຼາຍກໍຖືກລົບໄປຈາກວິວງາມໆທີ່ພວກເຮົາເຫັນລະຫວ່າງທາງ. ພູເຂົາ, ພູເຂົາຫິມະ, ແມ່ນ້ຳ, ທະເລຊາຍ. ນີ້ແຫຼະເປັນແມ່ນ້ຳຂອງທີ່ໄຫຼມາຈາກທິເບດ. ຕອນນີ້ພວກເຮົາໃກ້ຊິຮອດປະຕູເຂົ້າທິເບດແລ້ວ. ແມ່ນຊາຍແດນລະຫວ່າງຢູນານ ແລະ ທິເບດ. ແມ່ນ. ນີ້ແມ່ນເຂດສຸດທ້າຍຂອງຢູນານແລ້ວ. ເຮົາເຂົ້າໄປປຶບກໍແມ່ນທິເບດແລ້ວ. ຈາກນີ້ໄປປະມານ 7 ກິໂລ ມັນຊິມີດ່ານເຊັກພອຍ. ສຸດຍອດ. ຈັ່ງໃດ ສຸດທ້າຍເຮົາກໍມາຮອດຈຸດເລີ່ມຕົ້ນ. ແມ່ນ. ຈິງໆ ຫາກໍມາຮອດຈຸດເລີ່ມຕົ້ນ. ສຸດຍອດເລີຍ ສຸດຍອດເລີຍ. ທຣິບນີ້ບໍ່ຜິດຫວັງຈັກມື້ເນາະ ຖືວ່າໂອເຄ. ເມື່ອກີ້ໃນວິດີໂອຈົນບໍ່ຢາກກົດມອດ ເພາະທຸກໆພາບ ຄັນບໍ່ກົດມັນໂຄດເສຍດາຍເລີຍ. ງາມອີ່ຫຼີ. ເຂົ້າຫ້ອງນ້ຳເປັນແນວໃດ? ຫຼາຍຄົນອາດຈະຖາມ. ໂດຍລວມຫ້ອງນ້ຳຢູ່ປະເທດຈີນປັດຈຸບັນ ຖ້າລຽບທາງດ່ວນແມ່ນດີຫຼາຍ, ແຕ່ເຂົ້າມາໃນເຂດທິເບດ, ຫ້ອງນ້ຳໃນຕຳນານກໍຖືວ່າຍັງພໍມີ, ຊະນິດທີ່ວ່າບໍ່ຕ້ອງຖາມວ່າຫ້ອງນ້ຳຢູ່ໃສ, ຕາມກິ່ນໄປກໍຮູ້ເລີຍ. ຮອດແລ້ວ! ລາຊາ, ນະຄອນຫຼວງຂອງທິເບດ, ພະລາຊະວັງໂພທາລາທີ່ໂດ່ງດັງ ທີ່ຂ້ອຍເຄີຍເຫັນແຕ່ຢູ່ໃນຮູບ. ວ້າວ, ອະລັງການ. 16 ມື້ເຕັມໆ ກັບການເດີນທາງ 4,000 ຫຼັກ. Welcome to Lhasa. ທິເບດ, ດິນແດນທີ່ນອນຢູ່ໃນເທືອກເຂົາຫິມາໄລ, ເຂດທີ່ຢູ່ໃກ້ກັບພູເຂົາທີ່ສູງທີ່ສຸດໃນໂລກ, ເອເວີເຣັສ. ທີ່ຕັ້ງຢູ່ລະຫວ່າງແຜ່ນດິນທິເບດ ແລະ ເນປານ, ດິນແດນຂອງຊາວພຸດທີ່ເຄັ່ງໃນສາສະໜາ, ຖືກນັບຖືມາຫຼາຍກວ່າ 1300 ປີ, ເຊິ່ງຕອນນີ້ຖືກພັດທະນາແບບບໍ່ນ້ອຍໜ້າໃຜ. ສະຖານທີ່ທີ່ຄົນທ້ອງຖິ່ນຍັງມີຄວາມເຊື່ອອັນແຮງກ້າຕໍ່ສາສະໜາ. ຫຼາຍຄົນປາດຖະໜາທີ່ຈະຍ່າງພ້ອມກາບຫຼາຍພັນຫຼັກ ເພື່ອຄວາມສັດທາ, ເພື່ອຄວາມສຸກທາງໃຈ, ເຊິ່ງສຳລັບພວກເຂົາ ມັນແມ່ນການບັນລຸທີ່ສຸດສິ່ງໜຶ່ງໃນຊີວິດ. ທິເບດຖືວ່າເປັນສະຖານີທຳອິດ 16 ມື້ເຕັມໆ, 16 ວັນ, ວັນລະສາມຄາບທີ່ພວກເຮົາກິນອາຫານຈີນ. ເຖິງຈະອະລັງການປານໃດ, ຕອນນີ້ກໍຄິດຮອດຕຳບັກຫຸ່ງກັບປີ້ງໄກ່ຢູ່ບ້ານແລ້ວ. ແຕ່ສິ່ງທີ່ເຫັນ, ສິ່ງທີ່ໄດ້ສຳຜັດ, ມັນໂຄດຄຸ້ມຄ່າ. ຄວາມປະທັບໃຈຂອງການພັດທະນາຂອງປະເທດຈີນ, ການປົກປັກຮັກສາທຳມະຊາດ, ການບໍລິຫານຈັດການແຫຼ່ງທ່ອງທ່ຽວ ແມ່ນສິ່ງໜຶ່ງທີ່ຂ້ອຍເຫັນວ່າເພິ່ນເຮັດໄດ້ດີຫຼາຍ. ນີ້ແມ່ນການໃສ່ນ້ຳມັນຢູ່ທິເບດ. ເຖິງວ່າຊິມີປ້ຳປົກກະຕິ, ແຕ່ວ່າສຳລັບລົດຈັກຕ້ອງໄດ້ເອົາຖັງມາໃສ່ນ້ຳມັນ. ທີ່ເຮົາມາທຣິບນີ້ຖືວ່າຄວາມປະທັບໃຈນີ້ຫຼາຍເນາະ. ທີມງານທຸກຄົນກໍມາດ້ວຍກັນ, ຖືວ່າຮູ້ຈັກກັນໝົດ. ການໄປການມາ ການທ່ອງທ່ຽວ ກໍຖືວ່າເປັນມິດເປັນສະຫາຍກັນທັງໝົດເນາະ. ໂດຍລວມ ສະພາບແວດລ້ອມ ແລ້ວກະທິວທັດທັງຫຼາຍແມ່ນສວຍງາມຫຼາຍເນາະ ຕະຫຼອດທາງເລີຍ ຖືວ່າວ້າວຕະຫຼອດເນາະ. ສຳລັບຜູ້ຢາກມາກໍບໍ່ຍາກເນາະ ແຕ່ວ່າກົດໝາຍເຂົາເຈົ້າໃຫ້ຜ່ານທົວ ມີແຕ່ກຽມລົດ ກຽມຈິດກຽມໃຈໃຫ້ພ້ອມ ແລ້ວກໍຕິດຕໍ່ບໍລິສັດທົວ ເຂົາເຈົ້າຈະຫ່າງຫາຍເຮົາໝົດ. ໝາຍຄວາມວ່າເຮົາມາຮອດຊາຍແດນຈີນປຶບ ເຂົາເຈົ້າມາຮັບເຮົາຢູ່ດ່ານຈີນແລ້ວ ເຫຼືອນັ້ນເຂົາເຈົ້າຈະບໍລິຫານຈັດການເຮົາໝົດ. ໃນທຣິບນີ້ແນ່ນອນລະ ປະທັບໃຈບັນຍາກາດເພື່ອນຮ່ວມທຣິບ ທຸກຄົນມີຄວາມເອື້ອເຟື້ອເຜື່ອແຜ່ ຢູ່ກັນແບບອ້າຍແບບນ້ອງ ສະໜຸກສະໜານເຮຮາ. ຖືວ່າທຣິບນີ້ເປັນທຣິບທີ່ເກີນຄາດຝັນຫຼາຍຢ່າງເນາະ ຄືໜຶ່ງແມ່ນຫິມະຕົກນຳທາງແດ່ ໄປເຂດທິເບດກະພູຜາຫຼາຍ ແຕ່ວ່າມັນຢາກແຫ້ງແລ້ງໜ້ອຍໜຶ່ງ ກໍເລີຍໜາວຫຼາຍເນາະ. ອຸນຫະພູມຢູ່ເທິງຫັ້ນຄ່ອນຂ້າງຈະແຫ້ງ ແຫ້ງກໍເລີຍຫາຍໃຈຍາກແດ່ ຄືມາເຈັບຄໍແດ່. ດັ່ງນັ້ນເຮົາແນະນຳຜູ້ໃດທີ່ຈະມາທິເບດເນາະ ຄວນໜຶ່ງແມ່ນເຊັກສຸຂະພາບໃຫ້ພ້ອມ ແລ້ວກະຕຽມໂຕໃຫ້ມາໃຫ້ດີ ເຄື່ອງກັນໜາວມາໃຫ້ໄດ້ຊີ້ນະ. ທຣິບນີ້ມ່ວນ ທັງມ່ວນທັງເມື່ອຍ ມື້ໜຶ່ງມີສີ່ລະດູ ເວົ້າແບບລວມໆເນາະ ມີແດດ ມີຝົນ ມີລົມ ມີຫິມະ ຈະມີບັນຫາເລື່ອງການຫາຍໃຈເນາະ ເພາະວ່າເລື່ອງສະພາບຄວາມສູງໜ້ອຍໜຶ່ງ ແຕ່ວ່າເຮົາໄດ້ກິນຢາໄດອາມັອກ ກະໂອເຄ ໂອເຄ ບໍ່ມີບັນຫາ. ວັດທະນະທຳອາດຈະແຕກຕ່າງກັນໜ້ອຍໜຶ່ງ ເວລາເຮົາເຂົ້າທິເບດເນາະ ຊົນເຜົ່າທິເບດເຂົາເຈົ້າອາດຈະຖືສາສະໜາຄ່ອນຂ້າງຈະເຄັ່ງຄັດເນາະ ແລ້ວກໍເຂົາເຈົ້າຈະມີວັດທະນະທຳການຢູ່ການກິນຂອງເຂົາເຈົ້າຕ່າງຫາກ ເຊິ່ງເຮົາອາດຈະບໍ່ຄ່ອຍຄຸ້ນເຄີຍພໍເທົ່າໃດເນາະ. ອາກາດ ເຈີທັງແດດ ເຈີທັງພາຍຸຝຸ່ນ ເຈີທັງຫິມະ ເຈີທັງລົມແຮງ. ອາຫານການກິນສ່ວນໃຫຍ່ນີ້ມັນເປັນອາຫານຈີນ ມັນຈະມີພວກໄຂມັນຫຼາຍ ນ້ຳມັນ ແລ້ວກະມີພວກປະສົມໝ່າລ່າຫຼາຍເນາະ. ອາຫານການກິນນີ້ກະສະຫຼຸບແລ້ວກະຮອດມື້ທີ 10 ນີ້ກະໂອເຄ ກິນໄດ້ ແຕ່ມື້ທີ 11 12 ໄປແລ້ວ ຄວນກຽມອາຫານມາແດ່ເນາະ ຕົວຢ່າງວ່າຊີ້ນແຫ້ງບໍ່ ຫຼືວ່າແຈ່ວບໍ່ຊີ້ນະ ອັນນີ້ຄວນມີຕິດໄວ້ ເພື່ອປ້ອງກັນ ເພື່ອເຮົາຈະປ່ຽນລົດຊາດອາຫານຊີ້ນະ. ໂອ້ ທີ່ພັກຖືວ່າໂອເຄ ດີຫຼາຍເນາະ ດີ. ສ່ວນຫຼາຍໂຮງແຮມກໍລະດັບເກຣດສີ່ດາວຂຶ້ນເມືອລະເນາະ. ວິວທີ່ເມືອງຈີນນີ້ມັນວ້າວຫຼາຍ ມັນທຳມະຊາດຂອງປະເທດຈີນນີ້ມັນຍິ່ງໃຫຍ່ ມັນຫຼາກຫຼາຍ. ພາລະກິດຍັງມີຕໍ່ ມັນຍັງຈະສູງຂຶ້ນອີກ ໜາວລົງອີກ ເພື່ອຈະໄປຮອດ Everest Base Camp. ພູເຂົາທີ່ສູງທີ່ສຸດໃນໂລກ 8,862 ແມັດ. ມາໄກຂະໜາດນີ້ລະ ຈັ່ງໃດກໍຕ້ອງໄປຕໍ່ແລ້ວປະ. Inti Explorer EP ໜ້າ ພວກເຮົາຈະພາທ່ານໄປສຳຜັດກັບເບສແຄມຂອງພູເຂົາເອເວີເຣສ ເບສແຄມທີ່ພວກເຮົາຂີ່ລົດໄປເຖິງ.